ສະບາຍດີຊາວໂລກ. ມື້ນີ້ເຮົາກໍ່ເຟືອງຄົນດຽວ ເອົາອັນນີ້ກອກ ແຕ່ວ່າພໍ້ຂອງດີເດ້ເຮີ້ຍ ໂຄດເຫັດລົງຢູ່. ນີ້ຢາກບອກວ່າໂຕໃຫຍ່ແຮງ ເອີຍ ບໍ່ປາກບໍ່ຕິງແທ້ ເບິ່ງ ແບບ ໂອ້ ນອນເຮັດໂຄດເຫັດລະໂງກຢູ່. ຖາມວ່າຂ້ອຍເປັນຄົນຢ້ານງູບໍ່? ເປັນຄົນທີ່ບໍ່ຢ້ານງູ. ຂ້ອຍເປັນຄົນທີ່ບໍ່ຢ້ານງູ ແຕ່ສິ່ງທີ່ຢ້ານທີ່ສຸດໃນຊີວິດຄືແບບອີປິງ. ອີປິງນີ້ຄືແບບເຫັນບໍ່ໄດ້ເລີຍ ແບບເຫັນແຕ່ແຂບເຫຼືອງໆ ມັນກໍຍັງແບບໃຈສັ່ນ. ແຕ່ກ່ອນນະເຄີຍຢ້ານອີບົ້ງ ແຕ່ວ່າແບບວ່າເຂົາເຈົ້າເອົາໃສ່ຫຼາຍຫັ້ນນະ ກໍເລີຍແບບຮຶດໃຈ ແບບວ່າບໍ່ໃຫ້ຢ້ານ ກໍເລີຍບໍ່ຢ້ານອີບົ້ງນະ. ແຕ່ວ່າຢ້ານອີປິງ ເພາະວ່າແບບເຮົາແບບບໍ່ໄດ້ແມ່ນຊິຄ່ອຍສຸງສິງຫຍັງກັບມັນເນາະ. ຖ້າແບບເຫັນມັນແບບເວລາເຮົາຫວ່ານແຫຫຍັງ ມັນຕິດຂຶ້ນມາໃນແຫ ອູ້ຍ ແບບ ແຕ່ວ່າຖ້າເປັນງູເປັນຫຍັງຕິດຂຶ້ນມານະບໍ່ຢ້ານ ແຕ່ເປັນອີປິງນີ້ບໍ່ໄດ້ ຢ້ານ. ເປັນຄົນທີ່ຢ້ານອີປິງແຮງທີ່ສຸດໃນຊີວິດນະ ຄືແບບຢ້ານອີປິງ ອັນອື່ນກໍບໍ່ຢ້ານເລີຍ.